ສະບາຍດີເນາະ ຕື່ນນອນມາບໍ່ມີຫຍັງ ຄິດໄປຄິດມາ ມື້ພັກແນວນີ້ຕ້ອງໄປຊອກແນວກິນມາໄວ້ນະ. ວ້າວ ຄິດໄປ ພໍແຕ່ຄິດກໍລຸກຂຶ້ນມາປຸບປັບເນາະ. ພຸ້ນນະ ນຸ່ງສົ້ງນຸ່ງເສື້ອ ແກນຸ່ງແຕ່ສະລິບມາອີກ. ອ້າວ ມາເບິ່ງ ອ້າວ ນຸ່ງສົ້ງຜິດຕົວນີ້ ນຸ່ງທາງໜ້າໄວ້ທາງຫຼັງ ແກນຸ່ງໃໝ່ອີກບາດນີ້. ອ້າວ ນຸ່ງໃໝ່ ດຽວນີ້ກໍຈຶ່ງວ່າແມ່ນລະວ່າ. ນຸ່ງແລ້ວຮຽບຮ້ອຍກໍມັດ ນຸ່ງສົ້ງນຸ່ງເສື້ອ ນຸ່ງເສື້ອໃສ່ ເສື້ອແຂນຍາວໃສ່ບາດນີ້ ກຽມແລ້ວ. ຕື່ນນອນມາຊິໄປຂຸດເຫຍື່ອໄດ້ ກຽມເຄື່ອງໄວ້ ແຕ່ຍຸງຊິກັດ ປິດໜ້າປິດຕາແລ້ວ ຢ້ານດຳເພິ່ນວ່ານະ. Oh my god. ບໍ່ມີແຟນ ບໍ່ມີນຳເຂົາ ໄປຮຽບຮ້ອຍ ກໍຄືສະພາບນີ້ ຍ່າງອອກບ່ອນພັກມາ ໄປສ່ອງເບິ່ງ ໄປເບິ່ງມາເມື່ອວານແລ້ວເນາະ ວ່າໄປຂຸດເອົາເຫຍື່ອຢູ່ບ່ອນໃດ. ມື້ນີ້ກໍນຸ່ງເຄື່ອງນຸ່ງຂອງມາ ໄດ້ສ່ວນ ໄດ້ກະປ໋ອງ ໄດ້ກະຄຸນ້ອຍໆໄປໃສ່. ໄດ້ ໄປບາດນີ້ ຍ່າງໄປ ບໍ່ແມ່ນຂີ່ລົດໄດ໋ ຍ່າງຢ່າງດຽວ. ໄປນະ ຍ່າງອອກມາ ລ້ຽວຂວາມາ ມັນຢູ່ຂ້າງຫຼັງເນາະ ຢູ່ຂ້າງຫຼັງບ່ອນພັກເຮົາ ບ່ອນໄປຂຸດເຫຍື່ອ ຂຸດຂີ້ກະເດືອນ. ຂຸດໄປຂຸດມານີ້ເຫັນ ນີ້ ໄດ້ຕົວໜຶ່ງໂຊກ່ອນ ເອົາຕົວທີສອງ ເອົາມາໃກ້ແລ້ວບາດນີ້ ບໍ່ໄດ້ກິນເຂົ້າ ຂໍໂທດຂໍອະໄພເດີ. ຂຸດໄປເລື້ອຍໆ ຈົນກວ່າຊິພໍພຸ້ນແຫຼະ ຄິດວ່າໂອເຄພໍ ມາເບິ່ງ ໂອເຄ ສ່ຳນີ້ພໍລະ ເອົາດິນໃສ່ບາດນີ້ ດິນໃສ່ເພື່ອບໍ່ໃຫ້ມັນໄຕ່ອອກເດ້. ເວລາມັນຮ້ອນມັນຫຍັງ ມັນຊິໄຕ່ອອກເດ້. Oh my god. ດິນໃສ່ພໍແລ້ວ ໄປບາດນີ້ ກັບໄປກຽມເຄື່ອງກຽມຂອງ. ເຮົາໄດ້ກຽມເຄື່ອງກັບບາດນີ້ ກັບຮອດກໍມາກຽມເຄື່ອງມາໃສ່ເກີບບາດນີ້ ໃສ່ຖົງຕີນມາດົມເບິ່ງບາດນີ້ ແມ່ນຫຍັງຄືເໝັນແທ້ບາດນີ້. ມາເບິ່ງເກີບອີກ ບາດນີ້ໃສ່ເກີບນີ້ເດ້ ໃສ່ເກີບຂີ່ບໍ່ໄດ້ອີກ ມາດົມອີກ ວ້າຍ ເໝັນ ເໝັນມາບາດນີ້ ຕີນໂຕເອງລະຫວາ. ມີແຕ່ຊັກບໍ່ມີໃສ່ ແຮ່ ມີແຕ່ໃສ່ບໍ່ມີຊັກ ແຮ່ ຖືກແລ້ວ ເດັດເອງ.